າະລູກໜັງ ວິເຄາະບານເຕະທີເດັດສາມຄູ່ ປະຈຳວັນພະຫັດທີ 12 ເດືອນ 2 ປີ 2026. ເຮົາມາເລີ່ມກັນໃນຄູ່ທີໜຶ່ງໃນສຶກພຣີເມຍລີກອັງກິດ ເຕະໃນເວລາ 3 ໂມງ 00 ຂອງຄືນນີ້. ການພົບກັນລະຫວ່າງເບຣນຟອດຈະເປີດບ້ານຕ້ອນຮັບການມາເຢືອນຂອງອາເຊນອລ. ເບຣນຟອດເຈົ້າບ້ານມີຟອມການຫຼິ້ນໃນຊ່ວງຫຼັງຖືວ່າດູດີຂຶ້ນ ໂດຍສາມາດເກັບໄຊຊະນະໄດ້ສາມຈາກຫ້າເກມຫຼັງສຸດ. ຈຸດແຂງຂອງທີມຄືການຫຼິ້ນໃນບ້ານ, ຫຼິ້ນໄດ້ຢ່າງດຸດັນ, ວິ່ງສູ້ຟັດແບບບໍ່ຖອຍງ່າຍໆ. ແຕ່ເກມຮັບຂອງພວກເຂົາຍັງຄົງມີຫຼຸດໃຫ້ເຫັນໃນຫຼາຍຄັ້ງ, ໂດຍສະເພາະເວລາເຈີທີມທີ່ບຸກໄວ. ສ່ວນອາເຊນອລທີມເຢືອນ ຟອມໂດຍລວມຖືວ່າດູດີກວ່າຢ່າງຊັດເຈນ, ເກມບຸກມີຄວາມຫຼາກຫຼາຍ, ເນັ້ນການຕໍ່ບານໄວ ແລະ ກົດດັນຄູ່ແຂ່ງສູງ. ຈຸດອ່ອນຄືເກມເຢືອນທີ່ບາງນັດຍັງຄົງມີຫຼຸດໂຟກັສ, ໂດຍສະເພາະໃນຊ່ວງທ້າຍເກມ. ຮູບເກມຄາດວ່າເບຣນຟອດພວກເຂົາໜ້າຈະເນັ້ນຕັ້ງຮັບເລິກ ແລະ ລໍຈັງຫວະການຫຼິ້ນເກມສວນກັບ, ໂດຍໃຊ້ລູກກາງອາກາດ ແລະ ລູກຕັ້ງເຕະໃນການໂຈມຕີ. ສ່ວນອາເຊນອລພວກເຂົາໜ້າຈະເປັນຝ່າຍທີ່ຄອງບານບຸກເຂົ້າໃສ່ຕະຫຼອດທັງເກມ, ວັດກັນຢູ່ທີ່ຄວາມສຽບຄົມໃນພື້ນທີ່ສຸດທ້າຍ. ເບິ່ງຈາກພາບລວມໃນຕອນນີ້ເປັນທີມເຢືອນອາເຊນອລທີ່ມີໂອກາດສູງທີ່ຈະເກັບໄຊຊະນະໄປໄດ້, ແຕ່ອາດຈະບໍ່ຂາດຫຼາຍ. ການຄາດການສະກໍທີ່ໜ້າຈະເກີດຂຶ້ນ, ອາເຊນອລຈະບຸກມາເອົາຊະນະເບຣນຟອດໄປດ້ວຍສະກໍ 2 ປະຕູຕໍ່ 0. ມາຕໍ່ຄູ່ທີສອງໃນສຶກໂຄປາເດລເຣຂອງສະເປນ ເຕະໃນເວລາ 3 ໂມງ 00 ຂອງຄືນນີ້. ບິກແມັດລະຫວ່າງແອດເຕຕິໂກມາດຣິດຈະເປີດບ້ານຕ້ອນຮັບການມາເຢືອນຂອງບາເຊໂລນາ. ແອດເຕຕິໂກມາດຣິດເກມໃນບ້ານຂອງພວກເຂົາຖືວ່າເປັນງານຖະໜັດ, ເປັນທີມທີ່ແພ້ຍາກ. ສ່ວນເກມບຸກໃນຊ່ວງຫຼັງກໍຖືວ່າຄົມຂຶ້ນ, ຍິງປະຕູໄດ້ຄ່ອນຂ້າງສະໝ່ຳສະເໝີ. ສ່ວນບາຊາທີມເຢືອນຟອມໂດຍລວມຖືວ່ານິ່ງກວ່າ, ຊະນະຕໍ່ເນື່ອງ, ມີຄວາມໝັ້ນໃຈສູງ. ທີມມັກຈະເນັ້ນການຕໍ່ບານໄວ, ການຄອງບານໜຽວແໜ້ນ ແລະ ຄຸມຈັງຫວະເກມໄດ້ດີ. ແນວບຸກຂອງພວກເຂົາມີຄວາມຫຼາກຫຼາຍ, ແຕ່ເວລາພົບທີມຕັ້ງຮັບເລິກອາດຈະເຈາະບໍ່ງ່າຍ. ຮູບເກມຄາດວ່າບາຊາພວກເຂົາໜ້າຈະເປັນຝ່າຍທີ່ຄອງບານຫຼາຍກວ່າ, ສ່ວນແອດໜ້າຈະຫຼິ້ນແບບຖອຍໄປລໍຕັ້ງຮັບເລິກ ແລ້ວລໍຈັງຫວະການຫຼິ້ນເກມສວນກັບ. ຖ້າຫາກບາເຊໂລນາສາມາດຍິງປະຕູແລກຂຶ້ນນຳໄດ້ໄວ, ເກມຈະເປີດທັນທີ ແລະ ມີໂອກາດທີ່ສະກໍຈະໄຫຼໄດ້. ການຄາດການສະກໍທີ່ໜ້າຈະເກີດຂຶ້ນ, ແອດເຕຕິໂກມາດຣິດຈະເປີດບ້ານສະເໝີກັບບາເຊໂລນາໄປດ້ວຍສະກໍ 1 ປະຕູຕໍ່ 1. ມາຕໍ່ຄູ່ທີສາມໃນສຶກຊາອຸດີໂປຣລີກ ເຕະໃນເວລາ 00 ໂມງ 30 ຂອງຄືນນີ້. ການພົບກັນລະຫວ່າງຄາດິເຊຍາ FC ຈະເປີດບ້ານຕ້ອນຮັບການມາເຢືອນຂອງອັລຊູຄູ. ຄາດິເຊຍາເຈົ້າບ້ານຟອມໃນຊ່ວງຫຼັງຖືວ່າໃຊ້ໄດ້, ເປັນທີມທີ່ບໍ່ແພ້ງ່າຍ, ເກມບຸກຍິງປະຕູໄດ້ຄ່ອນຂ້າງສະໝ່ຳສະເໝີ. ສ່ວນອັລຊູຄູທີມເຢືອນຟອມຍັງຄົງແກ່ງ, ມີຊະນະແພ້ສະຫຼັບກັນ, ເກມຮັບເສຍປະຕູຄ່ອນຂ້າງງ່າຍ, ເວລາທີ່ຖືກບຸກໜັກໆມັກຈະເອົາບໍ່ຄ່ອຍຢູ່. ໂດຍສະເພາະເກມເຢືອນຂອງພວກເຂົາທີ່ຍັງບໍ່ຄ່ອຍດີ, ຄວາມໝັ້ນໃຈຍັງຄົງເປັນຮອງເຈົ້າບ້ານ. ຮູບເກມຄາດວ່າກາດິເຊຍາເຈົ້າບ້ານພວກເຂົາໜ້າຈະເປັນຝ່າຍທີ່ຄອງບານ ແລະ ບຸກເຂົ້າໃສ່ຫຼາຍກວ່າແນ່ນອນ. ສ່ວນອັລຊູຄູພວກເຂົາໜ້າຈະເນັ້ນຕັ້ງຮັບເລິກ, ຫວັງໃຊ້ຈັງຫວະການຫຼິ້ນເກມສວນກັບໃນການໂຈມຕີ. ເກມມີໂອກາດທີ່ຈະເປີດ, ໂດຍສະເພາະໃນຊ່ວງຄຶ່ງຫຼັງ, ຖ້າຫາກເຈົ້າບ້ານສາມາດຍິງປະຕູແລກຂຶ້ນນຳໄດ້ກ່ອນ. ການຄາດການສະກໍທີ່ໜ້າຈະເກີດຂຶ້ນ, ກາດິເຊຍາຈະເປີດບ້ານເອົາຊະນະອັລຊູຄູໄປດ້ວຍສະກໍ 3 ປະຕູຕໍ່ 1. ສຸດທ້າຍນີ້, ຖ້າທຸກຄົນສົນໃຈແນວທາງດີໆແບບນີ້, ຢ່າລືມກົດໄລ້, ກົດແຊອອກໄປເພື່ອເປັນແນວທາງເພີ່ມເຕີມ ແລະ ໃຜທີ່ສົນໃຈຢາກລົງທຶນ, ສາມາດກົດລິ້ງທາງໜ້າຊ່ອງໄດ້ເລີຍເດີ້.